ະຫານບໍ່ໄດ້ຕາຍຮອດຮ້ອຍຮອດພັນເດ້ ນັບສົບໃສ່ກັນກໍໄດ້. ນີ້ ເຂົາກໍຈະຕ້ອງຕອບໂຕ້ກັນໄດ້ແບບນີ້. ແຕ່ເຂົາໂຈມຕີກັນບໍ່? ໂຈມຕີບໍ່? ໂອ້ ອາເມລິກາເປັນການເມືອງພາຍໃນ. ແລ້ວພີ່ນ້ອງ ໂດນັລ ທຣຳນີ້ເປັນຫຍັງຈັ່ງບໍ່ເອົາໂລດ? ສົມມຸດວ່າຕອນນັ້ນລອບທຳອິດ ວາກທຳອິດ ຖະຫຼົ່ມແລ້ວເອົາໃຫ້ກ້ຽງ B-52 ໂຮຍເລີຍ B-2 ໂຮຍເລີຍ B-1 Lancer ໂຮຍເລີຍນັ້ນ ອັນນັ້ນໂລກຈະປະນາມຝຣັ່ງລະ ຈະປະນາມອາເມລິກາຫຼາຍກວ່າ. ຄັນນັ້ນ ຢູໂຣບ ຝຣັ່ງເສດ ປະນາມແຕ່ອາເມລິກາຢ່າງດຽວ ເພາະວ່າຜົນປະໂຫຍດຝຣັ່ງເສດຢູ່ໃນອີຣານ. ສະໄໝກ່ອນ ບັກຫົວຂາວ ໂດມິນິກ ໂດມິນແປ້ງ ເດວິນແປ້ງ ດ່າອາເມລິກາ ປັ້ງໆໆໆ ຄັດຄ້ານອາເມລິກາ. ຍ້ອນຫຍັງ? ເພາະວ່າ ຊັກ ຊີຣັກ ເດວິນແປ້ງນັ້ນລົງທຶນໃນອີຣັກພັນກວ່າລ້ານ ກໍເລີຍດ່າ ບໍ່ກ່ຽວກັບເລື່ອງອື່ນ ເລື່ອງຜົນປະໂຫຍດ. ມາບາດນີ້ຝຣັ່ງກໍດ່າອາເມລິກາຄືເກົ່າ ແຕ່ໂດນັລ ທຣຳນີ້ລອບຄອບກວ່າ. ລາວເວົ້າໂສງສາງໂຜງຜາງຢູ່ ແຕ່ວ່າຄວາມລອບຄອບ ຄວາມໃຈເຢັນຂອງລາວ ລາວແກ່ເວລາໃດ໋ ລາວແກ່ເວລາໃດ໋. ລາວວ່າຖືກຕ້ອງຕາມກະຕິກາກະແມ່ນບີບຸນ ແຕ່ລາວແກ່ເວລາ ໃຫ້ເວລາມັນສຸກງອມ ໃຫ້ມັນເໝາະສົມ. ເພາະລາວລະມັດລະວັງສອງຢ່າງ ຂ້າພະເຈົ້າຊິບອກພວກທ່ານ. ໂດນັລ ທຣຳນີ້ລະວັງຫຍັງ? ລະວັງອາເມລິກາກັບເທີກີ ບໍ່ຢາກໃຫ້ມີຄອນຟລິກກັນ ອາເມລິກາກັບເທີກີ ມັນໃຫຍ່ ປະເທດໃຫຍ່ ທະຫານຫຼາຍ ເຄື່ອງທະຫານຫຼາຍ. ອາເມລິກາກັບເທີກີນີ້ພະຍາຍາມລົດບົດບາດລົງ ໃຫ້ມັນເຂົ້າກັນໃຫ້ໄດ້ ໃຫ້ມັນຮັກສາຄວາມນ້ຳໃຈກັນໄວ້ໄດ້. ໃນທີ່ສຸດ ເທີກີກໍຫັນຫຼັງໃຫ້ຣັດເຊຍ. ເຫັນບໍ່? ອິນເດຍ ອາເມລິກາກໍພະຍາຍາມ ບົດບາດໃນເອເຊຍແມ່ນອິນເດຍ ອາເມລິກາກໍພະຍາຍາມ ຫຼາຍໆປະເທດ ອາເມລິກາຫຼິ້ນໃນເອເຊຍ ປະຊຸມກັນມື້ວານນີ້ໃນຟີລິບປິນຫັ້ນລະນະ. ຂ້າພະເຈົ້າຊິເວົ້າແຕ່ໃນຢູໂຣບ ໃນຕາເວັນອອກກາງກ່ອນ. ອັນທີສອງ ອາເມລິກາລະມັດລະວັງຊາອຸດີອາຣາເບຍ ບໍ່ໃຫ້ຕົກໄປເປັນຂອງຣັດເຊຍ ບໍ່ໃຫ້ຕົກໄປເປັນຂອງຈີນ ບໍ່ໃຫ້ໄປເຂົ້າຂ້າງຝ່າຍນັ້ນ. ອາເມລິກາກໍຕ້ອງຊື້ໃຈຊາອຸດີອາຣາເບຍແບບນິ້ມໆ. ຄັນຊິເຮັດເສິກປຸ້ມໂລດ ຈັດການອີຣານໂລດ ປະເທດອາຣັບທັງຫຼາຍກໍຊິເສຍໃຈ ຈະບໍ່ເຫັນດີນຳ. ດັ່ງນັ້ນຕ້ອງແກ່ເວລາ ແກ່ເວລາ ປ່ອຍໃຫ້ອີຣານນັ້ນຍິງຈະຫຼວດມາໃສ່ ຕົກໃສ່ຄົນອາເມລິກາ ຕາຍໃນຈໍແດນ ຕາຍໃນຊາອຸດີອາຣາເບຍ ຕາຍໃນຄູເວດ ຕາຍໃນໃສກໍແລ້ວແຕ່ໃນເຂດນັ້ນ. ສົງຄາມແຜ່ລາມໄປເຖິງທຸກປະເທດໃນຫັ້ນ ແມ່ນອີຣານ. ດັ່ງນັ້ນຄົນປະເທດເຫຼົ່ານັ້ນເຂົາກໍບໍ່ມັກອີຣານຢູ່ແລ້ວບາດນີ້. ຄວາມຕໍ່ຕ້ານອີຣານນີ້ເກີດຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ອີຣານບາດກ້າວຖະຫຼຳໄປຜິດແລ້ວ ເດີນຜິດທາງແລ້ວ. ຄິດວ່າຊິດຶງພວກອາຣັບທັງຫຼາຍມາເປັນພວກ, ແຕ່ໃນທີ່ສຸດອາຣັບທັງຫຼາຍບໍ່ເປັນພວກ, ໄປເປັນພວກອາເມລິກາ, ຈັ່ງຖະຫຼົ່ມພວກນີ້. ຖະຫຼົ່ມເທົ່າໃດ ຍິ່ງເຮັດໃຫ້ຊາອຸດີອາຣາເບຍເປັນເພື່ອນອາເມລິກາເຂົ້າໄປແໜ້ນໜັກ, ຕັ້ງແຕ່ກີ້ເກືອບຫຼຸດມືແລ້ວ. ຊາອຸເກືອບໄປເປັນເຄື່ອງມືຈີນກັບຣັດເຊຍແລ້ວ, ເກືອບແລ້ວ. ອາເມລິການີ້ຢັບຢັ້ງຄ່ອຍໆ ຄ່ອຍໆ ບໍ່ໃຫ້ເສຍໄປ. ອັນນັ້ນແຫຼະ ເຂົາລະມັດລະວັງບໍ່ໃຫ້ກຽກ. ເປັນຫຍັງເຂົາຈຶ່ງບໍ່ໃຫ້ກຽກໄປຕີອີຣານ? ມັນຄາຢູ່ກັບຕຸກີ. ຕ້ອງຮູ້ຈັກພູມິລັດຖະສາດ. ຊາວເຄີດທີ່ຢູ່ໃນຕຸກີ 25 ລ້ານຄົນ ຕ້ອງການເອກະລາດ, ຕ້ອງການປ່ຽນປະເທດ. ດັ່ງນັ້ນ ໂດນັລ ທຣຳ ບໍ່ຕ້ອງໃຫ້ເກີດຕອນນີ້. ຖ້າເກີດສົງຄາມຫຼາຍດ້ານນີ້ ໂດນັລ ທຣຳ ບໍ່ໄຫວ. ກໍຕ້ອງຢັບຢັ້ງພວກເຄີດໄວ້ກ່ອນ. ສ້າງກຳລັງເຂັ້ມແຂງໄວ້ກ່ອນ. ອາເມລິກາຢູ່ເບື້ອງຫຼັງນັ້ນແຫຼະ. ບໍ່ໃຫ້ໄປປົດປ່ອຍ, ໃຫ້ໂຈະ, ໃຫ້ມັນປົດປ່ອຍແບບອື່ນ. ຖ້າຊັ້ນຕຸກີຊິເຂົ້າມາລວມ ມັນຊິຍາກນະ. ຂ້າພະເຈົ້າຈະເວົ້າສ່ຳນີ້ກ່ອນເນາະ. ບາດນີ້ພີ່ນ້ອງ ເລື່ອງຂອງມັນນະ ຊາວເຄີດທັງໝົດໃນໂລກນີ້ມີ 100 ລ້ານຄົນ, ແຕ່ເຂົາບໍ່ມີປະເທດເຄີດ. ເຂົາຢາກໄດ້ປະເທດ ເຂົາຢາກມີປະເທດ. ດັ່ງນັ້ນ ອາເມລິກາຕ້ອງລະມັດລະວັງໂຕນີ້. ຖ້າເກີດມີປະເທດຂຶ້ນມາຍາມໃດ ຈະເກີດສົງຄາມແບບສະໄໝອັນນັ້ນນະ ເຂົາຮ້ອງສະໄໝອັນ ອີຫຍັງ ສະໄໝສົງຄາມຕຸກກີກັບອັນນັ້ນ ຄາວນັ້ນ ຂ້າພະເຈົ້າລືມຊື່ມັນແຫຼະ ສົງຄາມຄາວແຕ່ກ່ອນໆພຸ້ນນະ ທີ່ຊາວຢິວກໍປົບໄປ ຊາວເຄີດກໍປົບໄປ ບໍ່ມີແຜ່ນດິນ ຕຸກກີລຸກລ້ຳນະ ສົງຄາມອັນນັ້ນ ມັນຊິກັບຄືນມາໃໝ່. ດັ່ງນັ້ນ ອາເມລິກາຈຶ່ງຮັກສານ້ຳໃຈຕຸກກີໄວ້ ຮັກສາອີຣານ ຊາອຸດີອາຣາເບຍໄວ້ ແລະ ຮັກສາປະເທດເຫຼົ່ານີ້ໄວ້. ສັນຍາແມ່ນຫຍັງ? ສັນຍາລະຫວ່າງອາເມລິກາກັບຊາອຸດີອາຣາເບຍ ແລະ ອິດສະຣາແອນ ຜູກສຳພັນ ເປີດຄວາມສຳພັນໃໝ່ ລະຫວ່າງຕຸກກີ ລະຫວ່າງອັນນະ ອິດສະຣາແອນກັບຊາອຸດີອາຣາເບຍ ສຳພັນທາງດ້ານການທູດ ທາງດ້ານການເມືອງ ແລ້ວກໍລົງສັນຍາອະນຸຍາດໃຫ້ຊາອຸດີອາຣາເບຍມີໄຟຟ້າພະລັງນິວເຄຍ ແລະ ຜະລິດນິວເຄຍ ເພາະຈະໄດ້ຄຸມໄດ້. ຄັນໃຫ້ໂຊວຽດມາເຮັດແບບລາວ ໃຫ້ຈີນມາເຮັດ ອາເມລິກາບໍ່ມີສິດເຂົ້າໄປຄຸມເລີຍ. ດັ່ງນັ້ນ ອາເມລິກາຕັດສິນໃຈໂຕນີ້ເປັນການຕັດສິນໃຈທີ່ເໝາະສົມແລ້ວ. ເປັນຄວາມຊານສະຫຼາດຂອງໂດນັລ ທຣຳນັ້ນແຫຼະ ທີ່ປຶກສາຂອງລາວນັ້ນແຫຼະ. ອັນນີ້ບຣາໂວ ອາເມລິກາເດີ. ນັ້ນ ໃນເມື່ອຍຶດຊາອຸດີອາຣາເບຍຢູ່ຝ່າຍນີ້ແລ້ວ ອີຣານເສຍທ່າຢູ່ບ່ອນໃດ? ລອບນີ້ ສົງຄາມລອບສຸດທ້າຍນີ້ນະ ຂ້າພະເຈົ້າວ່າລອບສຸດທ້າຍແລ້ວ ບາດນີ້ນະ ຊິໃຫຍ່ຊິນ້ອຍສ່ຳໃດນະ ຂ້າພະເຈົ້າວ່າໃຫຍ່ສົມຄວນເດ້ ອາດຈະຟາດຈົນລົ້ມເຫຼວ. ພີ່ນ້ອງແປກບໍ່ວ່າ ຂະບວນຝ່າຍຄ້ານ ເຈົ້າປາລາວີກັບຄົນອາເມລິກາ ໃນອາເມລິກາເຂົາງຽບ ເຂົາໄປໃສເບິດ ເຂົາງຽບ. ຫຼາຍລ້ານຄົນໃນ 9 ລ້ານຄົນ ເປັນຫຍັງເຂົາງຽບ? ຝ່າຍຄ້ານ ພວກສາສະໜາຫົວຮຸນແຮງກັບຝ່າຍປະຊາທິປະໄຕນີ້ ເປັນຫຍັງຝ່າຍປະຊາທິປະໄຕງຽບ? ງຽບແບບຜິດປົກກະຕິ. ເຂົາຮ້ອງວ່າໄຟກຳລັງຈະລຸກນະ ມັນງຽບ ລົມງຽບ. ແລ້ວເຮົາຈະເຫັນຫົວລົມມາ ແລະ ເຫັນຟ້າຜ່າມາ ເຫັນອີ່ຫຍັງມາ. ອັນນີ້ຄືກັນ ການງຽບໝາຍຄວາມວ່າການກະກຽມ ການ prepare ຄຣາວ ແມ່ນອິດສະຣາແອນເປັນຄົນກຳ. ສົງຄາມຄັ້ງນີ້ອິດສະຣາແອນເປັນຄົນຈັດການ ເປັນຄົນລົງທຶນ ເປັນຄົນອອກໜ້າ ໃນແນວໜ້າ ໃນ ground ນີ້ແມ່ນອິດສະຣາແອນຊິນເຄີຍກວ່າ ແລະ ປະສົບການກວ່າ. ອິດສະຣາແອນນັ້ນຮູ້ຈັກກັບຄົນອີຣານດີ ເຄີຍເຂົ້າໄປປົກຄອງໃນອີຣານ ເຄີຍເຂົ້າໄປສວມມືໃນອີຣານ ເຄີຍຜູກສຳພັນກັນດີກັນກັບຄົນອີຣານ. ຄົນອີຣານບໍ່ໄດ້ຕໍ່ຕ້ານອິດສະຣາແອນເຖິງ 100% ເດ້ ມີແຕ່ພວກຫົວຮຸນແຮງເທົ່ານັ້ນເດ້. ດັ່ງນັ້ນ ອາເມລິກາຕ້ອງໃຊ້ອິດສະຣາແອນນັ້ນແຫຼະ ໃນການປົດປ່ອຍ ໃນການຈັດການກັບອີຣານລອບສຸດທ້າຍນີ້ ຕ້ອງເອົາເງິນທຸ່ມໄປໃຫ້ອິດສະຣາແອນ 1,000 ກວ່າລ້ານອີກ. ຝ່າຍເດໂມແຄຣັດວຸ່ນວາຍໂວວາຍຂຶ້ນມາ ບໍ່ຢາກໃຫ້ຊ່ວຍອິດສະຣາແອນ. ຖ້າບໍ່ຊ່ວຍອິດສະຣາແອນ ການເລືອກຕັ້ງໃນອາເມລິກາ ຄົນຢິວໃນອາເມລິກາ ນາຍທຶນຢິວໃນອາເມລິກາ ກໍຫັນຫຼັງໃຫ້ເດໂມແຄຣັດ ແລ້ວແລ່ນໄປສວມບົດບາດກັນກັບໂດນັລ ທຣຳ. ອາເມລິກາຕ້ອງຫຼິ້ນກັບຢິວ ເພາະນາຍຄັງ ນາຍທຶນ ຜູ້ໄຟແນນສ໌ເງິນໃນອາເມລິການັ້ນແມ່ນຢິວ. ພັກການເມືອງເດໂມແຄຣັດຈະບໍ່ມີທຶນ. ເງິນກະເປົາເງິນຈະແລ່ນໄປຢູ່ນຳໂດນັລ ທຣຳເບິດ ໄດ້ຂາຍນ້ຳມັນລວຍ ມັນຈະແລ່ນໄປໂດນັລ ທຣຳເບິດ. ອັນນີ້ພີ່ນ້ອງເບິ່ງເອົາເດີ ເກມນີ້ນະ ໃຜຊິເຂົ້າດ້າມກ່ອນກັນເບິ່ງເອົາ. ບາງເທື່ອເຂົາສູດດ້າມໃຫ້ເຈົ້າກິນກ່ອນເດ້ ໃຫ້ເຈົ້າກິນໂຕໜຶ່ງສອງໂຕ ບັດເຂົາກິນແລ້ວກິນໝົດອ້ອມເລີຍ ກິນຮອດດ້າມ. ໝາກທຳມະດາກິນຫົວດ້າມກໍໄດ້. ເຫັນບໍ່ລະ? ດັ່ງນັ້ນພີ່ນ້ອງ ໂດນັລ ທຣຳຈຶ່ງລໍຖ້າເຂົ້າດ້າມ. ເຂົາລໍຖ້າເຂົ້າດ້າມເດ້. ເຮັດວ່າໃດລໍຖ້າເຂົ້າດ້າມ? ໃນເມື່ອອີຣານເສດຖະກິດກໍຈົມລົງ, ເຄື່ອງປ້ອງກັນກໍເບິດໄປ, ອາວຸດຕ່າງໆຖືກທຳລາຍ, ຄົນຕ່າງໆຖືກທຳລາຍ, ຄວບຄຸມກັນບໍ່ໄດ້, ແຕ່ລະເຂດແຕ່ລະແຂວງຄຸມກັນບໍ່ໄດ້, ເອົາແຕ່ຜູ້ຊິເຮັດ, ເອົາແຕ່ຜູ້ຊິເອົາຕົວລອດ. ຫົວໜ້າໃຫຍ່ກໍເອົາເງິນອອກໄປນອກປະເທດ, ເຂົາກໍຍຶດເງິນ. ໂດນັລ ທຣຳ ຍຶດເງິນຂອງພວກ ICG ນີ້ທັງໝົດ, ປາບລົງໄປ, ຍຶດໄປຮອດປະເທດຄາຕາ ບາເຣນ, ໄປຍຶດໄປ, ຍຶດເງິນ. ນີ້ ເງິນຂອງພວກທີ່ວ່າໄປບັງໜ້ານັ້ນ, ໄປເອົາຜູ້ອື່ນຖືນັ້ນແທນນັ້ນນະ. ແລ້ວເຂົາຍຶດເງິນແລ້ວແປວ່າຫຍັງ? ບໍ່ມີເງິນແລ້ວເຈົ້າຊິເອົາຫຍັງ? ເຈົ້າບໍ່ມີເງິນແລ້ວເຈົ້າຊິເຮັດຫຍັງນະ? ແມ່ນບໍ່? ເຈົ້າບໍ່ມີເງິນແລ້ວ ເຈົ້າກໍບໍ່ມີເງິນຊື້ອາວຸດ, ບໍ່ມີເງິນຈ້າງຄົນ, ບໍ່ມີຊື້ອາຫານ, ອາຫານບໍ່ມາ. ຣັດເຊຍດີ້ນໂວຍວາຍຕອນນີ້ນະ, ຢາກມາຫຍຸ້ງກ່ຽວກັບສົງຄາມໃນອີຣານນີ້, ກໍເຈີອາເມລິກາລັດໄວ້. ຊິເອົາເຮືອດຳນ້ຳມາລອດພື້ນເຮືອໃຫຍ່ຂອງອາເມລິກາ, ອາເມລິກາຖິ້ມລະເບີດລົງໄປໃສ່, ຈັກວ່າຕາຍແລ້ວບໍ່ຈັກ ເຮືອດຳນ້ຳສອງລຳຫັ້ນນະ. ເພິ່ນມາຢູ່ກ້ອງເຮືອອາເມລິກາ, ອາເມລິກາຮູ້. ອາເມລິກາເຂົາຖິ້ມລະເບີດລົງໄປເດ້, ເຮືອດຳນ້ຳປົບຕາຍເດີ, ຈັກຕາຍບໍ່ຈັກ, ຈັກວ່າຕາຍແລ້ວສອງລຳຫັ້ນ. ປານວ່າກຸກເຂົານັ້ນແຫຼະຕາຍນະ, ເຮືອກຸກຕາຍນັ້ນ, ອາເມລິກາຖິ້ມໃສ່ຄືກັນ ອັນນັ້ນກໍໄດ້. ເພິ່ນມາລອດກ້ອງເຂົາ, ເຂົາກໍເຮັດ, ແລ້ວເຂົາກໍເຮັດຕັ້ງທີ່ບໍ່ຮູ້ອີກເດ້. ຄັ້ງນີ້ອາດຈະຕາຍແບບນັ້ນກໍໄດ້ເດ້ ຣັດເຊຍ. ນີ້ຄືຍຸດທະສາດການເມືອງ, ເຂົາໄປຕາມຂັ້ນຕາມຕອນ, ຮອດເວລາແລ້ວເຂົາຮ່ວມມືກັນຈັດການ. ຕອນໜຶ່ງເຂົາກໍເຮັດຜິດກັນ, ໂດນັລ ທຣຳ ດ່າ ນາຕາຍາຮູ, ເຈົ້າເປັນບ້າ, ເຈົ້າເປັນນັ້ນເປັນນີ້ ຊີ້ໜ້າ, ມຶງເປັນບ້າບໍ່ ຈັ່ງຊີ້. ເຂົາດ່າກັນ, ແຕ່ທາງກ້ອງເຂົາຫົວຂວັນກັນ, ເຂົາຈັບມືກັນຢູ່ທາງໜ້າ, ເຂົາດ່າກັນ, ເຂົາດ່າກັນທາງໜ້າ. ທາງພື້ນເຂົາຈັບມືກ້ອງໂຕະພຸ້ນ, ຕີນຂວັກກັນຢູ່ພຸ້ນ. ທາງໜ້າມຶງດ່າໂລດ, ດ່າໂລດ, ກູຊິເຮັດຕັ້ງຕິໄປບໍ່ໄດ້, ກູຊິເຮັດຕັ້ງຕິມີບັນຫາ. ເດ້ ນີ້ຄືອາເມລິກາ ຕ້ອງຖ້າໃຫ້ສຸກງອມກ່ອນ, ໃຫ້ອີຣານນີ້ສຸກງອມກ່ອນ, ໝົດເນື້ອໝົດຕົວກ່ອນ, ຫົວໜ້າທະຫານຖືກເອລິມິເນດ, ເຈົ້າເບິ່ງແມ້. ຕູມໄປລູກໜຶ່ງຕາຍໄປແລ້ວຫົວໜ້າ, ລູກສອງຕາຍໄປແລ້ວຫົວໜ້າ. ແຕ່ລະມື້ແຕ່ລະຄືນ, ຄືນທີ 13 ແລ້ວ, ເຮືອນຫົວໜ້າ, ຄ້າຍຫົວໜ້າ, ລົດຫົວໜ້າ, ຂະບວນການຂອງຫົວໜ້າຕາຍໄປເບິດ. ລູກໃດລົງໄປນີ້ບໍ່ແມ່ນທຳມະດາເດ້. ອະເຍາະ ອະເຍາະ ອະເຍາະ, ເບິ່ງແມ້, ຕູມລົງໄປແລ້ວອະເຍາະໂລດເດ້. ແລະຖາມວ່າອີຣານຍິງຍົນອາເມລິກາຕົກໄດ້ບໍ່? ບໍ່ທັນເຫັນເດ້ນີ້, ຕັ້ງແຕ່ຍິງມາຫຼາຍມື້ 13 ຄືນແລ້ວນີ້. ແລ້ວຄືນນີ້ນະ ຈະໜັກໜ່ວງທີ່ສຸດຄື B1 Lancer ໄປແລ້ວ. ໃນ B1 Lancer ນະ ມັນມີແຕ່ລູກໃຫຍ່ໆເດ້ພີ່ນ້ອງ. ໃນ B2 ນະ ມັນມີແຕ່ລູກໃຫຍ່ໆເດ້. ມັນໄປແລ້ວ, ມັນບິນເຂົ້າແລ້ວ. ຂ້າພະເຈົ້າວ່າກຳລັງເຮັດໃນດຽວນີ້ນະ, ຖະຫຼົ່ມລົງໄປແລ້ວ ຫຼືວ່າຖະຫຼົ່ມໄປຫຼາຍລອບແລ້ວຕອນນີ້ນະ, ໃນຕອນນີ້ນະ. ແລະອີຣານນີ້ຂໍຢາກຍອມ, ແຕ່ອາເມລິກາເຮັດບໍ່ໄດ້ຍິນ. ເອົາຈົນມັນເຈຍລະໂລບກ່ອນ, ເອົາຈົນມັນລຽບຮ້ອຍກ່ອນ, ຢາກຍອມແລ້ວ, ຂໍຍອມ, ຂໍເຈລະຈາຜ່ານໃສ? ຜ່ານຫຼາຍປະເທດ, ຜ່ານອີຣັກ, ນັ້ນລະ. ບາດນີ້ພີ່ນ້ອງ, ອີຣານນີ້ ໃນເມື່ອມັນຈົບໄປຫຼາຍດ້ານແລ້ວ, ປາກົດວ່າໄຟຟ້າພະລັງນິວເຄລຍກໍຈັດການແລ້ວ, ຂົວກໍຈັດການໄປແລ້ວ, ບັງເກີກໍຈັດການໄປແລ້ວ, ແລ້ວແມ່ນຫຍັງ 30,000 ປອນ. ໝາຍຄວາມວ່າ 30,000 ປອນນີ້ມັນ 15,000 ໂຕນເດ້. ລູກລະເບີດ 15,000 ໂຕນລົງໃສ່ນະ, ມັນຊິເຫຼືອຫຍັງແຫຼະ? ມັນບໍ່ເຫຼືອ.